ສະບາຍດີ ມື້ນີ້ມີ FC ເນາະ FC ທີ່ວ່າຢາກຫຍິບສິ້ນເນາະ ແຕ່ວ່າບໍ່ມີປະສົບການມາກ່ອນ ລະເພິ່ນກະໂທມາຖາມ. ແຕ່ວ່າ FC ບາງຄົນຫັ້ນກະຫຍິບໄດ້ ລະກະສົ່ງຜົນງານມາໃຫ້ແມ່ແກ້ວເບິ່ງເນາະ. ລະບັດນີ້ເຂົາເຈົ້າວ່າລູກຢາກຮູ້ຫຼັກການ ຫຼັກການແມ່ແກ້ວກະເອົາລົງໃຫ້ແລ້ວເນາະ. ແຕ່ວ່າໂຕນີ້ແມ່ແກ້ວຊິເອົາລົງໃຫ້ອີກ ແຕ່ວ່າເຂົາເຈົ້າວ່າສອນອອນລາຍບໍ່ ແມ່ແກ້ວເອົາລົງຢູທູບເນາະ. ຜູ້ໃດຢາກຮູ້ກະເຂົ້າໄປເບິ່ງຢູທູບ ແມ່ແກ້ວສອນຫຍິບສິ້ນຟຣີ ຊິມັນກະຊິອອກມາໃຫ້ເບິ່ງເນາະ. ສອນມາໄດ້ 6 ປີແລ້ວເນາະ ປີນີ້ກະເປັນປີທີ 6 ແມ່ແກ້ວຊິ ໂຕລ່າສຸດແມ່ນປັບປຸງໃຫ້ມັນດີທີ່ສຸດເນາະ. ແຕ່ລະຄົນສອນກະບໍ່ຄືກັນເນາະ ແບ່ງປັນກະບໍ່ຄືກັນ ຂອງສູດແມ່ແກ້ວກະຕ່າງຫາກອີກ. ຜູ້ໃດຢາກຮູ້ກະເຂົ້າໄປເບິ່ງເດີ. ອັນນີ້ແມ່ແກ້ວຊິເອົາຫຼັກການລົງໃຫ້ເນາະ. ຜູ້ໃດເຮັດໄດ້ ຫຼັກການບໍ່ຄືກັນ ແບບນິ້ວເບາະ ລະກະເປັນເສັ້ນເບາະເນາະ. ອັນນີ້ແມ່ແກ້ວຮຽນມາແບບນີ້ ແມ່ແກ້ວກະເລີຍວ່າແບ່ງປັນແບບນີ້ເນາະ. ໂດຍເຂົ້າໄປເບິ່ງໃນຢູທູບເນາະ ຄັນວ່າຊອກຢູ່ໃນເພຈມັນຍາກ ກະເຂົ້າໄປເບິ່ງຢູທູບໄດ້ເດີ. ໂດຍແມ່ແກ້ວກະຊິແນະນຳແຕ່ພຽງເທົ່ານີ້ເນາະ. ຜູ້ໃດບໍ່ມີເວລາຮຽນກະເຂົ້າເບິ່ງຢູທູບກະສາມາດຮຽນໄດ້. ໂອເຄ ຂອບໃຈຫຼາຍໆເດີທີ່ຕິດຕາມ ແລະ ໃຫ້ກຳລັງໃຈແມ່ແກ້ວຕະຫຼອດມາເນາະ. ຂອບໃຈຫຼາຍໆ. ໂຕນີ້ເປັນຫຼັກການມັນເນາະ ຮອບແອວ ຮອບສະໂພກ ຄວາມຍາວ ປາຍຊ້າຍ ຫຼື ປາຍຂວາ. ຢາກໄດ້ຄວາມກວ້າງຂອງສິ້ນ ເອົາແອວບວກສະໂພກມາຫານສອງ ແລ້ວມາລົບໜຶ່ງເຄິ່ງ. ຖ້າວ່າແອວກັບສະໂພກຫຼຸດກັນ 10 ນິ້ວ ແລ້ວມາລົບໜຶ່ງເນາະ. ນິ້ວໜຶ່ງມີແປດຂີດ 1 ສ່ວນ 8 ຮອດ 8 ສ່ວນ 8 ເທົ່າກັບນິ້ວໜຶ່ງເນາະ. ແລ້ວກະນິ້ວໜຶ່ງມີສີ່ກະບຽດ 1 ສ່ວນ 4 ຮ້ອງວ່າໜຶ່ງກະບຽດ 2 ສ່ວນ 4 ຮ້ອງວ່າສອງກະບຽດ 3 ສ່ວນ 4 ຮ້ອງສາມກະບຽດ 4 ສ່ວນ 4 ຮ້ອງສີ່ກະບຽດ ຫຼືວ່ານິ້ວໜຶ່ງເນາະ. ອັນນີ້ແມ່ນຫຼັກການມັນ ແຕ່ວ່າຮອບແອວກັບຮອບສະໂພກ ຫ້າມຫານໂທລະສັບເດັດຂາດເນາະ. ຄັນຫານແລ້ວແມ່ນຕັດສິ້ນບໍ່ໄດ້ ຜິດໝົດເນາະ. ໂດຍ ກະຫຼັກການກະຕາມນີ້ແຫຼະ.